ສະບາຍດີໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ຮຽນພາສາອັງກິດແບບງ່າຍໆ ຕາມສະໄຕ San English Channel. ເຊິ່ງບົດຮຽນທີ່ຂ້າພະເຈົ້າຈະມາສອນໃນມື້ນີ້ກໍຄືການຝຶກສ້າງປະໂຫຍກຄຳຖາມໃນພາສາອັງກິດ. ເຮົາມາເບິ່ງກັນເລີຍ. ເຮົາມາເລີ່ມຈາກໂຕທຳອິດກໍຄື Do you ແລ້ວກະສາມຈ້ຳ ຈະເປັນຄຳຖາມເນາະ. ເຮົາມາເບິ່ງກັນວ່າການສ້າງໂດຍ Do you. ເຮົາມາເລີ່ມຈາກປະໂຫຍກທຳອິດກໍຄື Do you speak English? ຟັງເວົ້າຄື Do you speak English? ແປວ່າເຈົ້າສາມາດເວົ້າພາສາອັງກິດໄດ້ບໍ່? Do you have a car? Do you have a car? ແປວ່າເຈົ້າມີລົດບໍ່? Do you need a lift? Do you need a lift? ແປວ່າເຈົ້າຢາກໃຫ້ຂ້ອຍໄປສົ່ງບໍ່? Do you drink coffee? Do you drink coffee? ເຈົ້າດື່ມກາເຟບໍ່? Do you think? Do you think? ແປວ່າເຈົ້າຄິດບໍ່ ຫຼືວ່າເຈົ້າຄິດວ່າ. Do you know ສົມ well? ແປວ່າເຈົ້າຮູ້ຈັກສົມດີບໍ່? Do you have any question? Do you have any question? ເຈົ້າມີຄຳຖາມບໍ່? ແປດ Do you miss home? Do you miss home? ແປວ່າເຈົ້າຄິດຮອດບ້ານບໍ່? Do you cook? Do you cook? ແປວ່າເຈົ້າແຕ່ງກິນບໍ່? ສຳລັບຕໍ່ໄປກໍຄືການສ້າງຄຳຖາມໂດຍ Did you. Did you ກໍຄືເປັນອະດີດຂອງ Do you. ເຮົາມາເລີ່ມຈາກປະໂຫຍກທຳອິດກໍຄື Did you hear that? Did you hear that? ແປວ່າເຈົ້າໄດ້ຍິນບໍ່? Did she just say that? Did she just say that? ແປວ່າລາວໄດ້ຍິນແນວນັ້ນບໍ່? ຕໍ່ໄປ Did you talk to him? Did you talk to him? ແປວ່າເຈົ້າໄດ້ເວົ້າກັບລາວບໍ່? Did she like the trip? Did she like the trip? ແປວ່າລາວມັກທ່ອງທ່ຽວ ຫຼືວ່າມັກທ່ຽວບໍ່? Did you watch the TV? Did you watch the TV? ແປວ່າເຈົ້າໄດ້ເບິ່ງທີວີບໍ່? Did you hear her feeling? Did you hear her feeling? ແປວ່າເຈົ້າໄດ້ເຮັດໃຫ້ນາງຮູ້ສຶກເຈັບບໍ່? Did you go out of last night? Did you go out of last night? ແປວ່າໄດ້ອອກໄປນອກບໍ່ຄືນນີ້? Did you open it? Did you open it? ແປວ່າເຈົ້າເປີດບໍ່ ຫຼືວ່າເຈົ້າໄດ້ເປີດບໍ່? ທີ່ຜ່ານໄປນັ້ນກໍຄືຕົວຢ່າງເລັກໆນ້ອຍໆເນາະ ສຳລັບການສ້າງຄຳຖາມໂດຍ Did you. ຕໍ່ໄປເຮົາມາເບິ່ງການສ້າງປະໂຫຍກຄຳຖາມໂດຍ Are you. ໜຶ່ງ Are you in? Are you in? ແປວ່າເຫັນດີນຳບໍ່ ຫຼືວ່າເຮັດນຳບໍ່? Are you mad? Are you mad? ແປວ່າຊິເປັນບ້າບໍ່? Are you team? Are you team? ແປວ່າເຈົ້າແມ່ນທີມບໍ່? Are you sad? Are you sad? ເຈົ້າເສົ້າແມ່ນບໍ່ ຫຼືວ່າເຈົ້າໂສກເສົ້າແມ່ນບໍ່? Are you not happy? Are you not happy? ແປວ່າເຈົ້າບໍ່ມີຄວາມສຸກແມ່ນບໍ່? Are you comfortable? Are you comfortable? ເຈົ້າສະບາຍດີບໍ່? Are you home? Are you home? ເຈົ້າຢູ່ບ້ານບໍ່? Are you hurt? Are you hurt? ແປວ່າເຈົ້າເຈັບບໍ່ ຫຼືວ່າເຈົ້າອົກຫັກບໍ່ກໍໄດ້. Are you nuts? Are you nuts? ແປວ່າເຈົ້າເປັນບ້າບໍ່? ຕໍ່ໄປກໍຄືການສ້າງປະໂຫຍກຄຳຖາມໂດຍການນຳໃຊ້ Have you. ຕົວຢ່າງ ໜຶ່ງ Have you been busy? Have you been busy? ແປວ່າເຈົ້າຫຍຸ້ງວຽກຊ່ວງນີ້ແມ່ນບໍ່? Have you met ສົມ? Have you met ສົມ? ເຈົ້າເຄີຍເຫັນສົມແລ້ວບໍ່? Have you heard about it? ແປວ່າເຈົ້າໄດ້ຍິນເລື່ອງລະບໍ່? Have you lost your mind? Have you lost your mind? ເຈົ້າເປັນບ້າແລ້ວແມ່ນບໍ່? Have you been USA? United States of America. ເຈົ້າເຄີຍໄປອາເມລິກາບໍ່? Have you been told him? Have you been told him? ເຈົ້າບອກລາວແລ້ວບໍ່? Have you paid your rent? Have you paid your rent? ແປວ່າ ຈ່າຍຄ່າຫ້ອງເຂົ້າແລ້ວບໍ່? Have you had lunch? Have you had lunch? ເຈົ້າກິນເຂົ້າທ່ຽງແລ້ວແມ່ນບໍ່? ຕໍ່ໄປກໍຄື Will you. ໜຶ່ງ Will you marry me? Will you marry me? ແປວ່າ ເຈົ້າຈະແຕ່ງງານກັບຂ້ອຍບໍ່? ສອງ Will you go? Will you go? ແປວ່າ ເຈົ້າຈະໄປບໍ່? Will you help us? Will you help us? ເຈົ້າຈະຊ່ວຍພວກເຮົາບໍ່? Will you have lunch? Will you have lunch? ແປວ່າ ເຈົ້າຈະກິນເຂົ້າທ່ຽງບໍ່? Will you take me there? Will you take me there? ເຈົ້າຈະພາຂ້ອຍໄປຫັ້ນບໍ່? Will you drive me home? Will you drive me home? ເຈົ້າຈະສົ່ງຂ້ອຍກັບບ້ານບໍ່? Will you do me a favor? ເຈົ້າຈະຊ່ວຍເຫຼືອຂ້ອຍບໍ່? Will you feed my dog? Will you feed my dog? ເຈົ້າຈະລ້ຽງໝາຂ້ອຍບໍ່? Will you eat? Will you eat? ເຈົ້າຈະກິນບໍ່? ກໍຈົບລົງໄປແລ້ວສຳລັບບົດຮຽນໃນມື້ນີ້. ມີຫຍັງຢາກຕຳໜິຕິຊົມ ຫຼື ຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ລຸ່ມວິດີໂອນີ້ໄດ້. ສຸດທ້າຍນີ້ກໍຂໍຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. Thank you for watching. ຂອບໃຈສຳລັບການຕິດຕາມ.